ຮົາຕ້ອງເປັນທັງທີ່ປຶກສາ ແລ້ວກະໝູ່ເພື່ອນຂອງລູກຄ້າ. ສະບາຍດີ ຊື່ເມ ມາຈາກ ສປປ ລາວ ເຈົ້າ. ເປັນພະນັກງານຂາຍບໍລິການ ແລະ ຜະລິດຕະພັນຂອງທະນາຄານເຈົ້າ. ລູກຄ້າບໍ່ຕັດສິນໃຈໃຊ້ຂອງເຮົາ ເນື່ອງຈາກວ່າອາດຈະດ້ວຍເລື່ອງຂອງການສື່ສານ ວ່າລູກຄ້າມີຄວາມຕ້ອງການແບບໃດ ແລ້ວຜະລິດຕະພັນຂອງເຮົາຕອບໂຈດກັບຄວາມຕ້ອງການຂອງລູກຄ້າຫຼືບໍ່ເຈົ້າ. ບໍ່ມີຄວາມໝັ້ນໃຈໃນການລົມກັບລູກຄ້າ. ເຮົາອາດຈະມີແຕ່ເປັນຄົນເວົ້າ ແຕ່ວ່າບໍ່ໄດ້ເຂົ້າໃຈເຖິງຄວາມຕ້ອງການຂອງລູກຄ້າເຈົ້າ. ກໍຄືໄດ້ຮູ້ເຖິງຄວາມຄິດຂອງລູກຄ້າ ວ່າລູກຄ້າຄິດແບບໃດ ແລ້ວເຮົາຄວນຈະໃຊ້ວິທີໃດເພື່ອໃຫ້ຕອບໂຈດຄວາມຕ້ອງການລູກຄ້າເຈົ້າ. ສຳລັບທ່ານໃດເນາະ ທີ່ວ່າສົນໃຈ ຫຼືວ່າເຮັດອາຊີບກ່ຽວກັບການເປັນນັກຂາຍຢູ່ແລ້ວ ແຕ່ວ່າບໍ່ມີຄວາມໝັ້ນໃຈໃນຕົວເອງ ຫຼືວ່າຜ່ານມາພົບບັນຫາທີ່ວ່າບໍ່ສາມາດປິດການຂາຍກັບລູກຄ້າໄດ້ ແນະນຳໃຫ້ມາຮຽນຄອດນີ້ ແລ້ວທ່ານຈະໄດ້ຮຽນຮູ້ ແລະກະຈະຮູ້ວ່າເປັນຫຍັງເຮົາຈຶ່ງຂາຍບໍ່ໄດ້ ແລະກະຈະໄດ້ຮູ້ວິທີ ແລະກະເທັກນິກຕ່າງໆ ທີ່ຈະສາມາດໄປໃຊ້ໃນອາຊີບຂອງທ່ານໄດ້ເຈົ້າ. ໃຫ້ 100 ໄປເລີຍ. IDN Consult.